ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ. ຖ້າຫາກເສດຖະກິດຂອງຊາດຄືຮ່າງກາຍ, ລະບົບໂຄງລ່າງພື້ນຖານກໍປຽບເໝືອນເສັ້ນເລືອດໃຫຍ່ທີ່ລຳລຽງຄວາມຈະເລີນໄປທົ່ວທຸກແຫ່ງ. ກະຊວງທີ່ຮັບຜິດຊອບພາລະກິດອັນຍິ່ງໃຫຍ່ນີ້ກໍຄືກະຊວງໂຍທາທິການ ແລະ ຂົນສົ່ງ. ກະຊວງນີ້ມີໜ້າທີ່ວາງແຜນ, ກໍ່ສ້າງ, ຄຸ້ມຄອງ ແລະ ພັດທະນາລະບົບຄົມມະນາຄົມຂົນສົ່ງ ແລະ ໂຍທາທິການທົ່ວປະເທດ. ພາລະບົດບາດຫຼັກຂອງກະຊວງໂຍທາທິການ ແລະ ຂົນສົ່ງສາມາດແບ່ງອອກເປັນສອງພາກສ່ວນໃຫຍ່ດັ່ງນີ້. ພາກສ່ວນທີໜຶ່ງ ວຽກງານໂຍທາທິການ. ນີ້ຄືພາລະກິດດ້ານການກໍ່ສ້າງພື້ນຖານຂອງປະເທດ. ໜຶ່ງ ການພັດທະນາເຄືອຂ່າຍເສັ້ນທາງ ແລະ ຂົວ. ໜ້າທີ່ທີ່ສຳຄັນທີ່ສຸດຄືການກໍ່ສ້າງ, ບູລະນະ ແລະ ສ້ອມແປງເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ ແລະ ຂົວຂ້າມແມ່ນ້ຳຕ່າງໆ ເພື່ອເຊື່ອມຈອດທຸກພາກສ່ວນຂອງປະເທດເຂົ້າຫາກັນ, ຊ່ວຍອຳນວຍຄວາມສະດວກໃນການເດີນທາງ ແລະ ການຂົນສົ່ງສິນຄ້າ. ສອງ ການວາງຜັງເມືອງ ແລະ ພັດທະນາຕົວເມືອງ. ກະຊວງມີໜ້າທີ່ໃນການວາງຜັງເມືອງ ແລະ ຊົນນະບົດ, ກຳນົດເຂດທີ່ຢູ່ອາໄສ, ເຂດອຸດສາຫະກຳ, ເຂດການຄ້າ, ພ້ອມທັງພັດທະນາລະບົບສາລານຸປະໂພກພື້ນຖານໃນຕົວເມືອງ ເຊັ່ນ ລະບົບລະບາຍນ້ຳ, ທາງຍ່າງ ເພື່ອໃຫ້ຕົວເມືອງມີຄວາມເປັນລະບຽບຮຽບຮ້ອຍ ແລະ ໜ້າຢູ່. ສາມ ການຄຸ້ມຄອງມາດຕະຖານການກໍ່ສ້າງ. ກະຊວງເປັນຜູ້ກຳນົດລະບຽບ, ມາດຕະຖານເຕັກນິກ ແລະ ຄວາມປອດໄພຂອງການກໍ່ສ້າງອາຄານ ແລະ ສິ່ງປຸກສ້າງຕ່າງໆ ເພື່ອຮັບປະກັນຄຸນນະພາບ ແລະ ຄວາມປອດໄພຕໍ່ຊີວິດ ແລະ ຊັບສິນຂອງປະຊາຊົນ. ພາກສ່ວນທີສອງ ວຽກງານຂົນສົ່ງ. ນີ້ຄືພາລະກິດດ້ານການຄຸ້ມຄອງການສັນຈອນ ແລະ ການລຳລຽງ. ໜຶ່ງ ການຂົນສົ່ງທາງບົກ. ກະຊວງຄຸ້ມຄອງລະບົບການຂົນສົ່ງທາງບົກທັງໝົດ, ລວມທັງການຂຶ້ນທະບຽນ, ກວດກາສະພາບເຕັກນິກຍານພາຫະນະ, ການຄຸ້ມຄອງການຂົນສົ່ງໂດຍສານສາທາລະນະ. ທີ່ສຳຄັນໃນປັດຈຸບັນ, ກະຊວງມີບົດບາດຫຼັກໃນການຄຸ້ມຄອງ ແລະ ພັດທະນາເສັ້ນທາງລົດໄຟລາວ-ຈີນ ໃຫ້ກາຍເປັນເສັ້ນທາງຂົນສົ່ງສິນຄ້າ ແລະ ໂດຍສານທີ່ສຳຄັນຂອງພາກພື້ນ. ສອງ ການຂົນສົ່ງທາງນ້ຳ ແລະ ທາງອາກາດ. ກະຊວງມີໜ້າທີ່ຄຸ້ມຄອງການເດີນເຮືອຕາມລຳແມ່ນ້ຳຂອງ ແລະ ແມ່ນ້ຳສາຂາ, ກຳນົດມາດຕະຖານຄວາມປອດໄພຂອງເຮືອ ແລະ ທ່າເຮືອ. ໃນສ່ວນຂອງທາງອາກາດ, ກະຊວງຄຸ້ມຄອງກິດຈະການການບິນພົນລະເຮືອນ, ຄຸ້ມຄອງສະໜາມບິນສາກົນ ແລະ ທ້ອງຖິ່ນ, ພ້ອມທັງກຳກັບດູແລມາດຕະຖານຄວາມປອດໄພດ້ານການບິນ. ສາມ ການສົ່ງເສີມຄວາມປອດໄພ ແລະ ຫຼຸດຜ່ອນອຸບັດຕິເຫດ. ພາລະກິດສຳຄັນທີ່ຄຽງຄູ່ກັນໄປຄືການວາງມາດຕະການ ແລະ ຈັດກິດຈະກຳຮ່ວມໃຈກັນເພື່ອສົ່ງເສີມຄວາມປອດໄພໃນການສັນຈອນທຸກຮູບແບບ ເພື່ອຫຼຸດຜ່ອນອັດຕາການເກີດອຸບັດຕິເຫດ ແລະ ການສູນເສຍ. ສະຫຼຸບແລ້ວ, ກະຊວງໂຍທາທິການ ແລະ ຂົນສົ່ງຄືຜູ້ສ້າງສາ ແລະ ຄຸ້ມຄອງໂຄງລ່າງພື້ນຖານທີ່ເປັນກະດູກສັນຫຼັງຂອງປະເທດ. ທຸກເສັ້ນທາງ, ທຸກຂົວ, ທຸກລະບົບຂົນສົ່ງທີ່ກະຊວງໄດ້ພັດທະນາຂຶ້ນ ລ້ວນແຕ່ມີເປົ້າໝາຍເພື່ອສ້າງເສັ້ນທາງແຫ່ງການເຊື່ອມຈອດ, ເສັ້ນທາງແຫ່ງການພັດທະນາ ແລະ ເສັ້ນທາງທີ່ເຊື່ອມໂຍງຫົວໃຈຂອງຄົນລາວທັງຊາດເຂົ້າຫາກັນ. ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມເພື່ອບໍ່ໃຫ້ພາດຂໍ້ມູນດີ.